າຍດີເນາະ, ຂ້າພະເຈົ້າຊື່ນາງ ວຽງສິດ ແສງສຸລິຍາ, ເປັນນັກສຶກສາສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າຈະມາເຮັດວິດີໂອກ່ຽວກັບຫ້າວິດີໂອເນາະ ທີ່ເປັນໂປຣເຈັກໃຫຍ່ຂອງວິຊາແສງເລຂາ, ເຊິ່ງວ່າວິດີໂອທີໜຶ່ງແມ່ນຈະເຮັດການທົດລອງກ່ຽວກັບກົດເກນການສະທ້ອນແສງ ກໍຄືປາກົດການທີ່ເກີດຂຶ້ນເມື່ອເຮົາເຍືອງແສງໃສ່ໜ້ານ້ຳ ແລ້ວເມື່ອເຮົາເຍືອງແສງໃສ່ໜ້ານ້ຳທີ່ນິ່ງເນາະ ແລ້ວເຮົາຈະເຫັນປາກົດການໃດເກີດຂຶ້ນເນາະ. ເຊິ່ງວ່າອຸປະກອນໃນການທົດລອງຂອງເຮົາຈະມີໂຄມເນາະ ກະອ່າງເນາະ ກະສາມອ່າງທີ່ວ່າໃສ່ບັນຈຸ ແລ້ວກະມີນ້ຳເນາະ. ເຊິ່ງວ່າທຳອິດກ່ອນທີ່ເຮົາຈະເຮັດການທົດລອງ ເຮົາຈະເອົານ້ຳເທໃສ່ກະສາມກ່ອນ ແລ້ວເຮົາຈະເອົາໂຄມນີ້ເຍືອງໃສ່ເນາະ ເຍືອງແສງໃສ່ໜ້ານ້ຳເນາະ ໃສ່ໜ້ານ້ຳທີ່ນິ່ງເນາະ ແລ້ວເຮົາຈະເຫັນວ່າເນາະ ເມື່ອແສງເຂົ້າໄປໃນນ້ຳເນາະ ເມື່ອເຮົາແຍງເຂົ້າໄປ ເຮົາຈະເຫັນວ່າພາກສ່ວນໜຶ່ງຂອງແສງເນາະ ມັນຈະກັບຄືນມາທາງເກົ່າເນາະ ແລ້ວພາກສ່ວນໜຶ່ງແມ່ນຈະເຂົ້າໄປໃນນ້ຳເລີຍເນາະ ກໍຄືວ່າມັນຈະປ່ຽນແປງເນາະ ປ່ຽນທິດແມ່ນບໍ່? ເຮົາສັງເກດເຫັນເນາະ ເມື່ອເຮົາເຍືອງທາງນີ້ເນາະ ຫຼືວ່າເມື່ອເຮົາເອົາແສງເຂົ້າໃກ້ເນາະ ເມື່ອເຮົາເຍືອງເຂົ້າໃກ້ໆເນາະ ເຮົາຈະເຫັນວ່າແສງຫັ້ນມັນຈະນ້ອຍລົງ ນ້ອຍລົງເນາະ. ເຮົາຈະສັງເກດເຫັນເນາະ ອັນນີ້ແມ່ນເປັນປາກົດການເນາະ ກົດເກນການສະທ້ອນແສງເນາະ ເຮົາຈະເຫັນວ່າມັນຈະສະທ້ອນແນວໃດເນາະ. ເມື່ອເຮົາເຍືອງແສງ ບໍ່ວ່າເຮົາຈະເຍືອງດ້ວຍມຸມໃດ ເຮົາກໍຈະເຫັນແສງຢູ່ໃນນ້ຳເນາະ. ເອົາເນາະ ຈາກການທົດລອງເນາະ ເມື່ອເຮົາທົດລອງໄປແລ້ວ ເມື່ອເຮົາເຍືອງແສງໃສ່ນ້ຳເນາະ ເຮົາຈະສັງເກດເຫັນວ່າເນາະ ອັນນີ້ສົມມຸດວ່າອັນນີ້ແມ່ນໜ້ານ້ຳຂອງເຮົາເນາະ ອັນນີ້ແມ່ນນ້ຳ ແລ້ວຢູ່ເທິງນີ້ແມ່ນອາກາດເນາະ. ເມື່ອເຮົາເຍືອງໂຄມເນາະ ຫຼືວັດຖຸເຍືອງແສງຂອງເຮົານີ້ ເຮົາເຍືອງລົງມານີ້ເນາະ ເຊິ່ງວ່າຈະເປັນລາວແສງຮອດເນາະ ເມື່ອຮອດໜ້ານ້ຳປັບເນາະ ແສງນີ້ແມ່ນຈະສະທ້ອນກັບຄືນເນາະ ຕົວນີ້ແມ່ນສະທ້ອນກັບຄືນ ແລ້ວພາກສ່ວນໜຶ່ງຂອງແສງແມ່ນຈະຫັກລົງເນາະ ຫັກລົງມານ້ຳນີ້ເນາະ. ບາດນີ້ຈາກການທົດລອງຂອງເຮົາເນາະ ເຮົາຈະສັງເກດເຫັນວ່າ ແສງນີ້ຈະເກີດມີສອງພາກສ່ວນ ກໍຄື ພາກສ່ວນທີໜຶ່ງແມ່ນຈະກັບຄືນສູ່ສະພາບເດີມເນາະ ກໍຄືເຍືອງມານີ້ແລ້ວ ມັນຈະສະທ້ອນກັບຄືນໄປສູ່ສະພາບເດີມເນາະ. ແລ້ວພາກສ່ວນທີສອງແມ່ນຈະເຂົ້າໄປໃນນ້ຳເນາະ ກໍຄືນີ້ ມັນຈະຫັກເຂົ້າມາໃນນ້ຳນີ້ເນາະ ມັນຈະຫັກເຂົ້າມາໃນນ້ຳໂດຍມີການປ່ຽນທິດທາງເນາະ ຫຼືວ່າເປັນສະພາບແວດລ້ອມໃໝ່ເນາະ. ເຊິ່ງວ່າເຮົາໝາຍສັນຍະລັກເນາະ A B C D ນີ້ເນາະ ກໍຄື AB ນີ້ຈະແມ່ນລາວແສງຮອດເນາະ BC ນີ້ແມ່ນລາວແສງສະທ້ອນ ແລ້ວ BD ແມ່ນລາວແສງຫັກ. ແຕ່ວ່າເມື່ອເຮົາສັງເກດດີໆແລ້ວ ເຮົາຍັງເຫັນວ່າເວລາແສງເຄື່ອນຂະຫຍາຍເນາະ ເວລາແສງເຄື່ອນຂະຫຍາຍຢູ່ແວດລ້ອມທີສອງ ແວດລ້ອມທີສອງຄືຕົວນີ້ເນາະ ຕົວນີ້ເປັນແວດລ້ອມທີໜຶ່ງເນາະ ຕົວນີ້ເປັນແວດລ້ອມທີສອງ ກໍຄືເຮົາຈະເຫັນວ່າແສງຫັ້ນຈະຮຸ່ງຄ່ອຍກວ່າເກົ່າເນາະ. ທີ່ມັນຮຸ່ງຄ່ອຍກວ່າເກົ່າໃນກໍລະນີນີ້ ກໍຄືໝາຍຄວາມວ່າເນາະ ແສງຫັ້ນຖືກກືນເນາະ. ໃນການຖືກກືນຂອງມັນນັ້ນ ກໍຄືວ່າມັນຈະປ່ຽນພະລັງງານຮູບ ເປັນພະລັງງານຮູບອື່ນເນາະ ເຊັ່ນວ່າເຮັດໃຫ້ວັດຖຸນັ້ນຮ້ອນຂຶ້ນ ກໍຄືເຮັດໃຫ້ໂຄມຂອງເຮົາຮ້ອນຂຶ້ນ ແລ້ວກະເຮັດໃຫ້ແສງອ່ອນລົງ ກໍຄືວ່າມັນຈະບໍ່ຮຸ່ງດີກວ່າເກົ່າເນາະ. ສະຫຼຸບແລ້ວເນາະ ສະຫຼຸບແລ້ວ ການທົດລອງນີ້ເຮົາສາມາດສະຫຼຸບໄດ້ວ່າ ແສງສະຫວ່າງເຄື່ອນຈາກແວດລ້ອມໜຶ່ງສູ່ແວດລ້ອມອື່ນ ແມ່ນຖືກແຍກອອກເປັນສາມພາກສ່ວນເນາະ ກໍຄື ໜຶ່ງ ແມ່ນພາກສ່ວນຫັກແສງເນາະ, ສອງ ແມ່ນພາກສ່ວນສະທ້ອນແສງ, ສາມ ແມ່ນພາກສ່ວນທີ່ຖືກກືນແສງເນາະ ກໍຄືມັນຖືກກືນລົງໄປໃນນ້ຳເນາະ. ສຳລັບການທົດລອງຂອງຂ້າພະເຈົ້າກະຈົບສ່ຳນີ້ເນາະ. ຂອບໃຈ.